ການຮ່ອນຄຳຂອງຊາວບ້ານ ທີ່ຢູ່ລຽບຕາມສາຍນ້ຳເຊກອກ ເມືອງເຊໂປນ ແຂວງສະຫວັນນະເຂດ ທີ່ຍັງໃຊ້ວິທີຮ່ອນຄຳແບບດັ້ງເດີມ ຈົນກາຍເປັນວິຖີຊີວິດຂອງປະຊາຊົນ ແລະ ຫາຊົມໄດ້ຍາກແລ້ວໃນຍຸກປັດຈຸບັນນີ້. ໃນແຕ່ລະວັນ, ຊາວບ້ານຈຳນວນຫຼາຍຈະພາກັນມາຮ່ອນຄຳຢູ່ທີ່ສາຍນ້ຳເຊກອກແຫ່ງນີ້, ເຊິ່ງຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ. ປະຊາຊົນໃຊ້ຊີວິດຮ່ອນຄຳແບບດັ້ງເດີມ, ໂດຍໃຊ້ແຜ່ນໂລຫະມົນກົມຮ່ອນໄປມາ ເພື່ອກັ່ນຕອງເອົາຄຳທີ່ປົນຢູ່ນຳເມັດຊາຍ. ຈາກນັ້ນຊາວບ້ານກໍເອົາໄປຂົ້ວເພື່ອແຍກເອົາເມັດຄຳສີເຫຼືອງ, ເຊິ່ງ 1 ເດືອນຈະໄດ້ປະມານສອງຫຸນຕໍ່ຄົນ, ໃນນັ້ນລາຄາຂາຍແມ່ນ 400,000 ກີບຕໍ່ໜຶ່ງຫຸນ. ການຮ່ອນຄຳແບບດັ້ງເດີມນີ້, ຊາວບ້ານຈະໃຊ້ມື ຫຼື ຈົກຊ້ວນຂຸດເອົາດິນຫີນຊາຍທີ່ຢູ່ໃນພື້ນນ້ຳຂຶ້ນມາຮ່ອນດ້ວຍມື ດ້ວຍແຜ່ນໂລຫະ ເພື່ອຄັດຈ້ອນເອົາເມັດຄຳທີ່ປົນຢູ່ນຳເມັດຊາຍ, ໂດຍທ້ອນໂຮມໄວ້ມື້ລະໜ້ອຍ ຈຶ່ງນຳໄປຂົ້ວເພື່ອເອົາເມັດຄຳແລ້ວໄປຂາຍໃຫ້ພໍ່ຄ້າທີ່ມາຊື້ຢູ່ບ້ານເລີຍ. ການຮ່ອນຄຳແບບນີ້ ປະຊາຊົນໄດ້ສືບທອດກັນມາແຕ່ດົນນານແລ້ວ, ຈົນກາຍເປັນວິຖີຊີວິດຂອງທ້ອງຖິ່ນ ແລະ ເປັນອາຊີບໜຶ່ງທີ່ສ້າງລາຍຮັບໃຫ້ແກ່ຫຼາຍຄອບຄົວໄດ້ມີຊີວິດການເປັນຢູ່ທີ່ດີຂຶ້ນ. ນອກຈາກການຮ່ອນຄຳດ້ວຍມືແລ້ວ, ປັດຈຸບັນປະຊາຊົນຍັງມີຫົວຄິດປະດິດສ້າງເພື່ອໃຫ້ໄດ້ຄຳຫຼາຍຂຶ້ນ, ໂດຍການໃຊ້ເຄື່ອງມືມາຊ່ວຍ, ໃນນັ້ນໄດ້ໃຊ້ອຸປະກອນຂຸດລົງພື້ນນ້ຳປະມານ 1 ແມັດ ເພື່ອຈົກເອົາຫີນດິນຊາຍຂຶ້ນມາ, ແລ້ວນຳມາຖອກໃສ່ຮ່າງທີ່ກຽມໄວ້. ຈາກນັ້ນກໍຖອກນ້ຳໃສ່ເພື່ອຄັດແຍກເອົາຄຳ, ເຊິ່ງການຮ່ອນຄຳວິທີນີ້ຈະໄດ້ຄຳຫຼາຍກວ່າການຮ່ອນດ້ວຍມື, ເຊິ່ງມື້ໜຶ່ງຈະໄດ້ເຖິງໜຶ່ງຫຸນ, ຕົກເປັນເງິນແມ່ນ 400,000 ກີບຕໍ່ມື້ ແລະ ເດືອນໜຶ່ງກໍຈະມີລາຍຮັບປະມານ 10 ປາຍລ້ານ.